ພາກັນໄປກັນຕໍ່ເນາະ. ຕອນນີ້ກະຄອບຄົວຍາດໂຍມກຳລັງໃສ່ບາດເນາະ ກະຂໍອະນຸຍາດອ່ານລາຍຊື່ຜູ້ທີ່ເຮັດຕົ້ນກາລະພຶກໃນງານໃນມື້ນີ້. ມີທ່ານ ລັດສະໝີ ພະໄຊສີ ຜູ້ອຳນວຍການໂຮງຮຽນສະຫວັນນະເຂດ ພ້ອມດ້ວຍຄອບຄົວ ໄດ້ສ້າງຕົ້ນກາລະພຶກໜຶ່ງຕົ້ນ ຈະມີປັດໄຈ 100,000 ກີບ ອຸທິດເຖິງເຈົ້າທີ່ເຈົ້າທານ ດວງວິນຍານ ໂດຍສະເພາະແມ່ນອະດີດພະນັກງານ, ນັກຮຽນ, ນັກສຶກສາ ວິທະຍາໄລຄູສະຫວັນນະເຂດ ທີ່ໄດ້ລ່ວງລັບໄປແລ້ວ, ເຈົ້າກຳນາຍເວນ ແລະ ສັບພະສັດທັງຫຼາຍ ຂໍໃຫ້ໜ້ອຍເຕີບດ້ວຍເທີ້ນ ສາທຸ. ພະແນກບໍລິຫານ ແລະ ການເງິນ ໄດ້ສ້າງຕົ້ນ